ສະບາຍດີພີ່ນ້ອງປ້ອງປາຍສູ່ຄູ່ສູ່ຄົນ. ບັດນີ້ບ່າວຄົນໃຈຊິມາເວົ້າເລື່ອງຊີວິດຄົນເຮົາເນາະ. ຊີວິດຄົນເຮົານີ້ພີ່ນ້ອງເອີຍ ບໍ່ມີອີ່ຫຍັງຊິແນ່ນອນຈັກຢ່າງດອກພີ່ນ້ອງ. ຢາກກິນຫຼາຍກໍໄຫ້ ຢາກໄດ້ຫຼາຍກໍຕາຍ ເພິ່ນວ່າເນາະ. ດີ້ນລົນເກີນໄປກໍຕາຍ ບໍ່ຫາພໍດີກໍຕາຍ. ເອົາສ່ຳພໍດີພີ່ນ້ອງເອີຍ ຢ່າດີ້ນລົນເກີນໄປ. ຄັນຄາດຊິລວຍນີ້ບໍ່ໄດ້ຍາກເດ້ພີ່ນ້ອງ ບາດຊິລວຍ. ບາງຄົນກໍຖືກເລກຫົກໂຕ ບາງຄົນກໍຄື ເວົ້າງ່າຍໆ ຄືບໍ່ຂີ້ຄ້ານແຫຼະເນາະ. ນອນຢູ່ຊື່ກໍຍັງມີຄົນເອົາເງິນມາໃຫ້ຫັ້ນແຫຼະ. ວາສະໜາຂອງລາວ ບາດລາວຊິມີ ບາດລາວຊິຮັ່ງ ບໍ່ໄດ້ຍາກ. ຄັນວ່າຊິທຸກເດ້ ບາດຊິທຸກນີ້ ຫາແທບຕາຍກໍຍັງບໍ່ໄດ້. ບາງຄົນກໍມີເງິນແດ່ຈັກກ້ອນ ເອົາໄປລົງທຶນກັບໝູ່ ໝູ່ໄປຕົ້ມທຸກຊ້ຳ ກໍບໍ່ອຶດບໍ່ຢາກພີ່ນ້ອງເອີຍ. ຈັ່ງວ່າ ເຫັນບໍ່ ເພິ່ນຍັງວ່າ ຢ່າເຊື່ອໃຈທາງ ຢ່າສະຫວ່າງໃຈຄົນເນາະ. ຄົນເຮົານີ້ຮູ້ໜ້າບໍ່ຮູ້ໃຈໄດ໋ພີ່ນ້ອງເອີຍ. ໃຈໝູ່ຈະຄິດແນວໃດເນາະ. ຄັນຜູ້ຊິລວຍນີ້ ຫາເລັກໆນ້ອຍໆກໍລວຍ, ຄັນຜູ້ຊິທຸກນີ້ ຫາແທບຕາຍກໍຍັງທຸກຄືເກົ່າພີ່ນ້ອງເອີຍເນາະ. ອັນນີ້ເພິ່ນຍັງວ່າ ຢາກກິນຫຼາຍກໍໄຫ້ ຢາກໄດ້ຫຼາຍກໍຕາຍ ຄ່ອຍເປັນຄ່ອຍໄປພີ່ນ້ອງເອີຍ. ເມື່ອຍກໍພັກ ໜັກກໍປົງ. ບາງຄົນໜັກຫຼາຍແຮງສູ້ ໜັກຫຼາຍແຮງບືນ ບືນບໍ່ຂຶ້ນ ໂສ້ຂາດ. ອັນນີ້ຄືຊີວິດຄົນເຮົາພີ່ນ້ອງເອີຍ ຢ່າໄປດີ້ນລົນເກີນໄປດອກ. ເອົາສ່ຳພໍພຽງ ສ່ຳກິນອີ່ມນອນອຸ່ນກໍພໍແລ້ວ ຊິເອົາຫຍັງຫຼວງຫຼາຍມາກມາຍກະດະກະດໍເນາະ.